ສະບາຍດີເຖິງອາຈານ ແລະກໍໝູ່ເພື່ອນທຸກຄົນເນາະ. ມື້ນີ້ຈະມາລາຍງານບົດ ຄືວິຊານີ້ເປັນວິຊາຂອງ EIA ເນາະ, ວິຊາການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ທຳມະຊາດເນາະ. ໂອເຄ ຫົວຂໍ້ຂອງເຮົາແມ່ນການປູກຕົ້ນຢາງພາລາເພື່ອອຸດສາຫະກຳ, ນຳພາໂດຍອາຈານ ວາລາສີ ຈຸລາມະນີເນາະ. ສະມາຊິກຄືມີທ້າວ ປ ມົວ ເຢຍ ຫຼື ທ້າວດົງຫຼໍ່, ທ້າວ ປ ວັງ ແລ້ວກໍທ້າວ ອຶງລີ ຂ້ານ້ອຍເອງເນາະ. ໂອເຄ ໃນຊື່ໂຄງການຂອງເຮົາແມ່ນການປູກຕົ້ນຢາງພາລາເພື່ອອຸດສາຫະກຳເນາະ. ອີງຕາມຂໍ້ຕົກລົງວ່າດ້ວຍການຮັບຮອງ ແລະ ປະກາດໃຊ້ບັນຊີໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ຈະຕ້ອງດຳເນີນການສຶກສາເບື້ອງຕົ້ນກ່ຽວກັບສິ່ງແວດລ້ອມ ຫຼື ການປະເມີນຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ ເລກທີ 8056/ກສສ ລົງວັນທີ 17 ທັນວາ ປີ 2013 ເນາະ. ໂອເຄ ອີງຕາມປະເພດ ແລະ ຂະໜາດຂອງໂຄງການລົງທຶນ ແລະ ກິດຈະກຳຕ່າງໆ ແມ່ນຈັດຢູ່ໃນກຸ່ມທີສອງເນາະ. ໂອເຄ ກຸ່ມທີສອງຈະເປັນຕ້ອງສ້າງບົດລາຍງານປະເມີນຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ. ແມ່ນໜຶ່ງ EIA ຂະບວນການທາງກົດໝາຍ, ໂຄງການລົງທຶນ ແລະ ກິດຈະການ ແມ່ນຈັດຢູ່ໃນສອງຂະແໜງ ຄື ຂະແໜງກະສິກຳ ແລະ ປ່າໄມ້, ອັນທີສອງແມ່ນຂະແໜງອຸດສາຫະກຳປຸງແຕ່ງ. ໂອເຄ ອັນນີ້ລວມໆທັງມີຫ້າຂະແໜງກັນເນາະ, ແຕ່ຂອງເຮົາຈະຂຶ້ນຢູ່ສອງຂະແໜງທີ່ຂີດວົງອ້ອມນີ້. ອັນທີໜຶ່ງແມ່ນຂະແໜງກະສິກຳ ແລະ ປ່າໄມ້ເນາະ Agriculture and Forestries ແລ້ວກໍຂະແໜງອຸດສາຫະກຳປຸງແຕ່ງເປັນ Industries. ທີ່ຕັ້ງເນາະ, ທີ່ຕັ້ງ ເຮົາຕັ້ງຢູ່ບ້ານນ້ຳແຈ້ງເນາະ, ເມືອງໂພນໂຮງ ແຂວງວຽງຈັນ ແລະ ເນື້ອທີ່ດິນຈະເປັນ 500 ເຮັກຕາ. ໂອເຄ ແມ່ນທີສາມເນາະ ຈະເປັນສະພາບແວດລ້ອມ. ສະພາບແວດລ້ອມຈະເປັນປ່າດົງດິບ, ຈະເປັນປ່າເຫຼົ່າ ແລ້ວກໍທັງເປັນທົ່ງໄຮ່ທົ່ງນາຂອງປະຊາຊົນ. ສະພາບຂອງດິນຈະເປັນດິນຊະນິດດິນເຫຼືອງ ແລ້ວກໍດິນໜຽວເນາະ. ໂອເຄ ລັກສະນະພູມິສາດຈະເປັນພູພຽງເນາະ. ສະພາບແວດລ້ອມທາງສັງຄົມແມ່ນປະຊາຊົນແລະທີ່ອາໄສຢູ່ໃນເຂດນັ້ນ ຈຳນວນຫຼາຍເປັນຊາວໄຮ່ຊາວນາ, ເປັນຊາວກະເສດຕະກອນເນາະ. ແລະ ສ່ວນໜຶ່ງເຮັດວຽກເປັນລັດຖະກອນ. ການພັກພາອາໄສແມ່ນຢູ່ຕາມວິຖີຊາວບ້ານ, ຢູ່ແບບກະແຈກກະຈາຍຕາມເສັ້ນທາງ ແລະ ກໍສະດວກສະບາຍ ບໍ່ໄດ້ເອອັດ. ລະແມ່ນທີສີ່ແມ່ນຂໍ້ມູນຂອງໂຄງການເນາະ. ຈະເປັນການບຸກເບີກທີ່ດິນ ໃຊ້ລົດປະເພດລົດບຸກເບີກທີ່ດິນ ແລ້ວກໍເພື່ອກຽມປູກເບ້ຍຢາງເນາະ, ຈະເປັນຮູບພາບເບ້ຍຢາງ ແລ້ວກໍລົດປະເພດບຸກເບີກທີ່ດິນເນາະ. ເຮັດທາງເພື່ອສະດວກເຂົ້າສວນເນາະ ແລ້ວກໍເອົາໄຟຟ້າເຂົ້າສວນ, ສ້າງທີ່ພັກອາໄສໃຫ້ຄົນງານ. ໂອເຄ ແລ້ວກໍໃຊ້ຢາຂ້າຫຍ້າ ຫຼັກໆແມ່ນໄປໃຊ້ຢາປະເພດໄກລໂຟເຊດ 18 ເນາະ. ໃຊ້ນ້ຳຢາເພື່ອຄຸມຢາງໃຫ້ແຂງຕົວໄວເນາະ. ແລ້ວກໍໃຊ້ເຄື່ອງຈັກສີດຢາງ. ອັນນີ້ຈະເປັນຮູບພາບຂອງເຄື່ອງຈັກ ແລ້ວກໍໃຊ້ເຄື່ອງຈັກຕັດຫຍ້າເນາະ. ນີ້ເປັນຮູບພາບຂອງເຄື່ອງຈັກຕັດຫຍ້າ BC 430 ເນາະ. ລະແມ່ນທີສີ່ເນາະ ຈະເປັນໂຮງຈັກບົດຢາງຂະໜາດນ້ອຍ. ໂອເຄ ໂຮງຈັກຈະຕັ້ງຢູ່ໃກ້ກັບສວນຢາງ ເພື່ອບົດຢາງທີ່ໄດ້ຈາກສວນຢາງເນາະ ແລະກໍພາກສ່ວນຢູ່ໂຮງຈັກປະກອບມີໂຮງຈັກ, ຫ້ອງພະນັກງານ, ຫ້ອງນ້ຳ ແລະ ສະຖານທີ່ຈອດລົດສຳລັບລຳລຽງຢາງພາລາ. ນີ້ຈະເປັນຈຸດຂອງເຮົາຕັ້ງຢູ່ໂຮງຈັກບົດຢາງຂະໜາດນ້ອຍ, ເຮົາຕັ້ງຢູ່ຈຸດນີ້ເນາະ, ຈຸດທີ່ມີໄຟຟ້າ ຫຼືວ່າທາງເຂົ້າເນາະ, ຈຸດເພື່ອສະດວກໃນການຂົນສົ່ງ. ມາຮອດນີ້ເນາະ, ການພຣີເຊັນຂອງເຮົາກໍໄດ້ສິ້ນສຸດລົງສ່ຳນີ້ເນາະ. ຂໍຂອບໃຈ.